ມື້ນີ້ຊິມາເວົ້າເລື່ອງນິໄສຂອງຄົນລາວເຮົາເນາະທຸກຄົນ. ຕາມທີ່ວ່າສັງເກດເຫັນນະ ຄົນລາວນີ້ຄືບໍ່ມັກສະໜັບສະໜູນກັນເອງ. ບໍ່ວ່າຊິເປັນການຄ້າຂາຍອີ່ຫຍັງກໍແລ້ວແຕ່ ຄືສິນຄ້າລາວນີ້ ຄືຊິແບບວ່າມັນບໍ່ດີຫັ້ນນະ ເຮົາມັກເວົ້າແນວນີ້ຫັ້ນນະ ທັງໆທີ່ເຮົາຄວນສະໜັບສະໜູນກັນແມ່ນບໍ່ລະ? ເຮົາຄວນສະໜັບສະໜູນສິນຄ້າລາວ ແລະ ອີກຢ່າງໜຶ່ງ ຢ່າງເຊັ່ນຂ້ອຍເນາະ ຂ້ອຍເຮັດເພຈຄຳຄົມນີ້ນະ ສ່ວນຫຼາຍນະ ຄົນທີ່ແຊໃຫ້ຂ້ອຍນະ ຄົນທີ່ມັກແຊ ຄົນທີ່ອັນນັ້ນ ບໍ່ມີເລີຍໃດ໋ ຄົນແຖວບ້ານຂ້ອຍ ຄົນທີ່ວ່າຮູ້ຈັກກັບຂ້ອຍ ສ່ວນຫຼາຍຈະເປັນຄົນທີ່ຢູ່ທາງອື່ນ ຄົນທີ່ບໍ່ຮູ້ຈັກກັນນະ. ສ່ວນຄົນທີ່ຮູ້ຈັກກັນ ທັງໆທີ່ຄຳຄົມດຽວກັນ ແຕ່ເຂົາບໍ່ແຊຂອງເຮົາຫັ້ນນະ ເຂົາກັບໄປແຊຂອງຄົນອື່ນ ແລ້ວຮູບ ຫຼືວ່າອີ່ຫຍັງຄືກັນ ທີ່ເຮົາເອົາລົງໄປຫັ້ນນະ ອັນດຽວກັນເລີຍ ຄຳເວົ້າອັນດຽວກັນເລີຍ ແຕ່ບໍ່ແຊ ກັບໄປແຊຂອງຄົນອື່ນ. ຊຸມເຈົ້າວ່າມັນແປກບໍ່? ທັງໆທີ່ຄົນນີ້ເຮົາຮູ້ຈັກ ເຮົາກໍຕ້ອງສະໜັບສະໜູນກັນແມ່ນລະວະ ເພື່ອໃຫ້ເພຈມັນດັງອີ່ຫຍັງຫັ້ນນະ. ບໍ່ເປັນແບບນັ້ນ. ອັນນີ້ຄືນິໄສຂອງຄົນບ້ານເຮົາ. ຖ້າເຫັນກັນ ຫຼື ເຫັນກັນໄດ້ດີ ຄືບໍ່ໄດ້ເລີຍນະ ຄືແບບ ໂອ້ຍ ຢ່າໄປ ຄືຊິຄິດວ່າ ກໍບໍ່ຮູ້ວ່າຄິດຈັ່ງໃດຫັ້ນນະ ແຕ່ວ່າຄຳຄົມອີ່ຫຍັງຫັ້ນ ກໍຄຳເວົ້າດຽວກັນ ຮູບພາບ ຫຼື ອີ່ຫຍັງ ກໍອັນດຽວກັນ ແຕ່ຄົນສ່ວນຫຼາຍຈະບໍ່ມັກແຊຂອງຄົນທີ່ຮູ້ຈັກກັນ ຈະແຊຂອງຄົນທີ່ບໍ່ຮູ້ຈັກ. ອັນນີ້ຄືຄວາມຈິງ.